ບາຍດີພີ່ນ້ອງ ມາເລາະເບິ່ງປາ ມີຢູ່ເຮີ້ຍ ຕ້ອງສອນເອົາບໍ່? ນ້ຳມັນຄືຫຼາຍແທ້ອີນ້ອຍ ກໍຍັງແຕກແຊວໆຢູ່. ຍັງບໍ່ທັນໄດ້ເມືອຢູ່ຈ້າ ມາເລາະເບິ່ງປາ ເບິ່ງຫອຍຊີລີເພິ່ນກໍມີຢູ່ເນາະ ຫາກບໍ່ຫຼາຍ. ເອົາມາປ່ອຍໂລດເຮີ້ຍ ໃຫ້ມັນແຜ່ ໃຫ້ປານິນມັນແຜ່ໄວ້ ຍັງໄດ້ ເອົາປາສົດໆນີ້ໄປປ່ອຍຖິ້ມລົງໜອງ ມຶງລົງປານິນແຫຼະ ບໍ່? ເອີ ເອົາໄປລົງໃສ່ກັນໂລດ. ມັນບໍ່ປາທີ່ມຶງປ່ອຍລົງນະ? ມຶງປ່ອຍຈັກຖົງ? ໂອ້ ສ່ຳນັ້ນກໍຫຼາຍແລ້ວ ມັນກໍເຫຼືອກິນນີ້ແຫຼະ ຖົງໜຶ່ງມັນກໍເປັນຮ້ອຍ ມັນນິດໜ້ອຍ ຖົງລະ 100 ກວ່າໂຕ. ນ້ອງຈັບປານິນນ້ອຍ ພີ່ນ້ອງເອີຍ ມື້ນີ້ ແຕກແຊວໆຢູ່. ເກັບປາ ເກັບປາຈ້າ ເກັບປາຂອນນະ ພີ່ນ້ອງ ນີ້ເດ້ ໄດ້ຫຼາຍເຕີບເລີຍ. ໂອ້ຍ ນີ້ສອດເອົາເດີ້ເຮີ້ຍ. ເອົາ ມຶງຈັບຈັກໄວ້ນຳນີ້ ເອົາມາ ກົນມາຈັ່ງກົນ ຈະພວກມຶງລົງໄດ້ ພາກັນມາບຸຍປາພີ່ນ້ອງ ປາຊິວມາໝົກເຮີ້ຍ ນີ້ ໂອ້ຍ ແຕກສຸດ ມັນຍັງນ້ອຍຢູ່ນະເຮີ້ຍ ຫາກພໍດີໝົກ ພໍດີໝົກພວກນີ້ ປາເພິ່ນນະພີ່ນ້ອງ. ກໍບອກໃຫ້ມຶງຖືສະວິງ ຫອຍກໍຫຼາຍຢູ່ເດ້. ເອົາມາເຮັດແນວໃດກິນປານ້ອຍໂຕນີ້? ໝົກ ທອດບໍ່? ມຶງບໍ່ຢາກກິນ ມຶງກໍໄປເທລົງໜອງນະ ໃຫ້ມັນງາມ ເອົາໂລດ. ເທປ່ອຍລົງໄປ ມັນຫຼາຍ ມັນແຕກສວດໆ ເປັນແຜ່ນຢູ່ເທິງໂລດເຮີ້ຍ. ເກັບເອົາໄປເທລົງໜອງຫັ້ນແຫຼະ ກູວ່າເປັນຄວາມຄິດທີ່ດີ ບໍ່ຕ້ອງຊື້ເພີ່ມ. ມັນປະສົມປະສານໄປໃນນັ້ນແຫຼະ ປານະ. ມາລຸຍຈັບປາເດີພີ່ນ້ອງ. ນ້ຳບໍ່ໄດ້ຂອນຄັກເນາະ ມາເອົາຕາມຮອຍຕີນລົດ ຕີນລົດອັນນີ້ຊື່ໆ ມາເອົາຕາມຮອຍຕີນລົດຢູ່. ປາເຕັມລົດອາຍະເຂົາພຸ້ນນະ. ມີປາຄໍ່ໃຫຍ່ບໍ່ເນາະ? ເລາະຫາປາຂອນເດີຈ້າພີ່ນ້ອງ. ໂອ້ຍ ມື້ອື່ນນີ້ນ້ຳແຫ້ງແນ່ເດ້ ມື້ອື່ນນີ້ຕະລອງຕະແລງນີ້ເຂົາຊິມາເອົາເນາະ. ມັນຢູ່ແລ້ວ ມື້ອື່ນມັນແຫ້ງແລ້ວນ້ຳນະ. ເຂົາເປັ່ງຢູ່ ວ່າຢາກເກັບຫອຍເຊີຣີມັນເດ້. ປ້າ ລູກຫອຍເຊີຣີເຕັມ. ເກັບໄປໃຫ້ປາກູເລີຍຕິ. ມັນກໍບໍ່ພໍຊິຫຼາຍນະ ມັນຢຽບຢູ່. ເຈົ້າຂອງມາເກັບເບິດເລີຍ. ອັນນີ້ມັນກໍມີເດ້ເຮີ້ຍ ຫອຍເດ້ເຮີ້ຍ. ເຮີ້ຍ ມັນນ້ອຍສ່ຳນີ້ ມັນບໍ່ກ້າງບໍ່? ມັນໂມກະໄດ້ ບອກເອົາມາເທລົງໜອງນະ. ຊິເກັບເອົາຫອຍກ່ອນ. ໄດ້ຫອຍເມືອບາດແລ້ວຈ້າ ໄປໃຫ້ປາ ປາມັນກິນ. ແລ້ວຊິໄປລັກປາເດີ ມັດໃສ່ກ່ອນ ໃສ່ຫອຍກ່ອນນະຄະ. ໄດ້ຫອຍເຊີຣີໄປໃຫ້ປາຂ້ອຍແລ້ວ ເພາະວ່າເປັນອາຫານທີ່ປາເພິ່ນມັກ. ເຊັງແບບໂທລະສັບເອົາເຂົ້າຢູ່ເດ້ ສາຈະຖ່າຍໄດ້ຫຼາຍຄລິບມື້ນີ້. ໄດ້ຫອຍພີ່ນ້ອງ ແລ້ວຜູ້ຊິໄປລັກປາ ແລ້ວມັນໃສ່ ພໍຜູ້ໃດເອົາບລາ ສະອອນປາ. ເມືອຍັງລຸຍປາເຮີ້ຍ ບໍ່ເມືອ ບໍ່ເມືອກ່ອນໄດ໋ ຄ່ຳແລ້ວ ຍັງສະອອນປາຢູ່. ປາມັນນ້ຳຍັງຫຼາຍເນາະ. ແມ່ນ ມື້ອື່ນມັນຊິມີບໍ່? ບໍ່ ມັນອັນນີ້ເດ້ ຫອຍກະ ມື້ອື່ນມັນຊິອອກ ມັນຊິເຂົ້າກັບວະ. ປະ 5 ໂມງໄດ໋ ເມືອປະ ຄ່ຳແລ້ວ ມື້ໃໝ່ຈັ່ງມາລຸຍມື້ອື່ນ. ໃສ ເມືອແລ້ວພີ່ນ້ອງ ຄ່ຳແລ້ວ ໄດ້ເວລາເມືອໃຫ້ອາຫານລູກອາຫານເຕົ້າແລ້ວ. ຫອຍໜ້ອຍດຽວໄປໃສ່ຖົງນຳກໍພໍ ຫອຍນະ. ຫອຍ ເອົາ ມຶງເອົານີ້. ເອີ ແລ້ວເອົາຖົງມາໃສ່. ລັກປາເພິ່ນກ່ອນພີ່ນ້ອງ ລັກປາເພິ່ນກ່ອນ ລັກປາໃຫ້ມັນປີ້ງກັນນະ. ມາຍັງບໍ່ໄດ້ເອົາຢ່າງດຽວ ເອົາປາ ມາເອົາເຟືອງແລ້ວຂົນປາມານຳ. ປາ ອັນນີ້ນ້ອຍ. ເອົາປາລັກ ຄົນເອົາປາເນື້ອປີ້ງນຳ ບໍ່ໄດ້ມາເອົາເຟືອງຢ່າງດຽວ ຕຸ້ຍໆນະເຮີ້ຍ. ມັນເບິດໃຫຍ່ຂະໜາດນີ້ບໍ່? ແມ່ນ ປາມັນແມ່ນປາໝັນເລີຍ. ເອີ ຄັນປາໝັນຈັ່ງຊິໃຫຍ່ ໂຕປ່ອຍປາໝັນບໍ່ຊະ? ຮະ? ໄປຊື້ມານະປາໝັນ ແຕ່ວ່າ ເອີ ປາໝັນຊິໃຫຍ່ກວ່າ ປາຫຼອດປີທີສອງ ປີທີສາມ ຊິສ່ຳນີ້ແຫຼະ ງາມໆ. ຈ້ະ ລັກປາເຂົາເຈົ້າ. ເອົາທັງປາທັງຫອຍ ບໍ່ໄດ້ຫຍັງ ຖົງມາໃສ່. ດຽວຖົງມາໃສ່ຫອຍກໍໄດ້ຈ້ະ. ອ້າວ ແຕ່ຈະເປັນໜຶ່ງໃນໜ່ວຍເທົ່າໃດ? ຄືຊິມັນເຮີ້ຍ. ໂອ້ ມັນກໍເບິດມັນນະ ບັກ ໂອ້ຍ ນັ້ນໆ ຄວາມມັນມັນອາດຈະແຕກຕິນະ. ປາ ຈົນແຕກ. ເອົາ ອີກດຽວຕົວໄປເດໄດ໋. ຍັງ ເອີ ລາໄປກ່ອນ. ໂອ້ ແຕ່ຊິມັນກຸບໆ. ເອີ ໃຫຍ່ພີ່ນ້ອງ ເອີ ໃຫຍ່ ພໍດີເອົາໃນມັນໄວ້ປູກຍາມຝົນເດີເຮີ້ຍ. ຊິເອົາໃນພໍດີເລີຍ ຊິເອົາໃນໄປປູກຍາມຝົນເລີຍ. ປ້າ ວ່າມັນແກ່ສ່ຳຊິມັນ. ຊື້ມາເອີໃຫຍ່ 40 ບາດ. ປ້າ ມັນງາມຫຼາຍຈົນມັນແຕກເນາະ ມັນໃຫຍ່ແຮງ. ຊິເມືອແລ້ວຈ້າ. ບໍ່ທັນໄດ້ຫວ່ານອາຫານກໍມາເຊຍໆແລ້ວພີ່ນ້ອງເອີຍ. ປາກໍໄດ້ ມັນແດດແຮງ ນ້ຳບົກເນາະ ການນ້ຳລົງ ຂະໜາດເປີດໂຊລາເຊວລົງເລີຍນີ້ ກັບເຮົາຫົດຜັກນີ້. ຝົນມາໃຫ້ໄວເດີຝົນເອີຍ ໄດ້ນ້ຳຂຶ້ນຈັກຄືບສອງຄືບຍັງດີ. ແຕ່ກະບໍ່ເປັນຫຍັງຄ່ະ ແຕ່ວ່າສັ່ງປາລອບໃໝ່ຍັງບໍ່ທັນໄດ້ມາ ຈົນວ່າພັງເບິ່ງສິ້ນເດືອນພຸ້ນແຫຼະ ເພິ່ນວ່າຊິສັ່ງມາເພີ່ມອີກສາມຖົງ. ມັນໃນຫວ່ານຫົວອາຫານຊ້ຳ ແຕ່ຊິຫວ່ານຫົວອາຫານກ່ອນຈະຊິທຸບຫົວຫອຍລົງ ເພາະວ່າຫົວຫອຍນີ້ບາງທີມັນກິນໄດ້ຄົບເປັນອາທິດແລ້ວມັນຊິແຫ້ນກິນດອກ. ແຕ່ວ່ານີ້ຊິຫວ່ານໃຫ້ພວກປາໄອ້ນີ້ ປານິນນີ້ ປານິນນີ້ກໍຫຼາຍ ປານິນ. ະບາຍອີກເທື່ອໜຶ່ງພີ່ນ້ອງ ມາເຖິງບ້ານເຮົາແລ້ວຈ້າ ມາເຖິງໃຫ້ອາຫານປາກ່ອນແລ້ວຈ້າ. ປານິນກໍຫຼາຍໆ ແຕກແຊວໆ ມີທັງປານິນ ມີທັງປາປາກ ລູກປາປາກທີ່ເຮົາລ້ຽງໄວ້ນະ. ມາທຸບຫອຍໃຫ້ປາກ່ອນນະຄະ. ເພາະວ່າຫອຍເຊີຣີນີ້ເພິ່ນຊິກິນກຸ້ມດົນເດ້ ເພາະມັນຊິແຫ້ງກິນ ເຮົາຖິ້ມລົງນີ້ ແຫ້ງກິນເປັນອາທິດພຸ້ນລະຈັ່ງເບິດ. ແຕກແຊວໆ ສຽງບົວບະ ບົວບະ ບົວບະ. ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ລະຈ້າພີ່ນ້ອງ. ຂອບຄຸນທຸກຄົນທີ່ຕິດຕາມເດີຈ້າ. ສະບາຍດີຈ້າ. ທຸບຫອຍໃຫ້ປາກ່ອນ.